າຍດີ ແລະ ສະຫວັດດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ແລະກະທາງຕ່າງປະເທດເດີ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວເຊໂນ ພີ່ນ້ອງ. ມື້ນີ້ພາພີ່ນ້ອງມາທົ່ງນາອີກແລ້ວເນາະ, ຫຼັງຈາກທີ່ໄປເປັນແມ່ຄ້າສອງສາມມື້ນະພີ່ນ້ອງເນາະ, ກະຊ່ວຍອຸດໜູນສາວໄທເດີພີ່ນ້ອງເດີເນາະ, ເພາະວ່າຊ່ວງນີ້ສາວໄທຂາຍເຄື່ອງເນາະ, ຈະຂາຍເປັນໝາກອາໂວຄາໂດພີ່ນ້ອງ. ແລ້ວກະແລ່ນດຳນານຳ, ຂຶ້ນແຕ່ດຳນາ ແລ້ວກະໄປສົ່ງເຄື່ອງ ໄປຂາຍເຄື່ອງ ແລ້ວກະຂາຍແລ້ວ ແລ້ວກະມາດຳນາຮອດໂມງພີ່ນ້ອງເນາະ, ແທບຈະບໍ່ໄດ້ພັກ ກະເລີຍໄປຖ່າຍຄລິບໃຫ້ພີ່ນ້ອງ FC ຫຼາຍມື້ເລີຍ. ມື້ນີ້ກະໄດ້ໂອກາດແລ້ວພີ່ນ້ອງ, ມາເບິ່ງຄລິບສາວໄທເດີພີ່ນ້ອງເດີ, ຮີບມາ ແລ້ວກະມາດຳນາຊ່ອຍສາວໄທເລີຍເນາະ. ກະມື້ນີ້ກະໄດ້ບໍ່ຫຼາຍປານໃດ, ມີລຸງເຫ່ຍມາຫຼົກໃຫ້ເນາະພີ່ນ້ອງເນາະ, ອ້າຍ ໂອ້ຍ ເປັນພີ່ນ້ອງສາວໄທເອງມາຫຼົກຊ່ອຍເນາະ. ດຳນາແຖວລຸ່ມຫາຈົນຕິດເບິດແລ້ວ, ແຕ່ວ່າແຖວເທິງຫາບໍ່ມີນ້ຳ, ແຖວເທິງບໍ່ມີນ້ຳເລີຍພີ່ນ້ອງ. ເຮັດຈັ່ງໃດບັດນີ້? ແຖວລຸ່ມກັນໃກ້ໆຫ້ວຍຫາມີ ງາມ ຕິດແລ້ວ ຂຽວແລ້ວພີ່ນ້ອງ, ແຕ່ວ່າທາງເທິງຫາບໍ່ມີນ້ຳເນາະ, ຫຍ້າກະຫຼາຍອີກ. ປາ ດຽວຊິພາພີ່ນ້ອງ FC ໄປເລາະເບິ່ງເນາະພີ່ນ້ອງເນາະ. ມື້ນີ້ບັນຍາກາດດີພີ່ນ້ອງ, ເໝາະກັບການດຳນາເລີຍເນາະ. ຝົນກະຄືຊິຕົກ ແຕ່ກະບໍ່ຕົກ, ຕົກທາງອື່ນຢູ່ບ້ານອາຈານນະ ປ້າ ພີ່ນ້ອງ ເຂົາຈົນເປັ່ງຖິ້ມນ້ຳຫາເນາະ. ເປັ່ງນ້ຳຖິ້ມອອກແຕ່ໄຮ່ນາເລີຍ. ແຕ່ວ່າຢູ່ນາສາວໄທຫັ້ນຕົກພໍບໍ່ໃຫ້ເຂົ້າຕາຍນະພີ່ນ້ອງເນາະ, ພໍໃຫ້ເຂົ້າຊຸ່ມຊື່ນ ພໍໃຫ້ດິນຊຸ່ມຊື່ໆນະພີ່ນ້ອງເນາະ. ໄປ ສາວໄທຊິພາໄປເບິ່ງທາງເທິງເດີພີ່ນ້ອງເດີ, ບໍ່ມີນ້ຳອີ່ຫຼີພີ່ນ້ອງ ບໍ່ໄດ້ຕົວະ. ພີ່ນ້ອງ ຄືຝົນຊິຕົກນະພີ່ນ້ອງເນາະ, ແຕ່ກໍຍັງບໍ່ຕົກຈັກເທື່ອ. ກົກໄມ້ກົກຕອກໃນອັນສວນແມ່ສາວໄທກໍຄືແບບບວມເນາະ. ຈະປູກແບບດິນຊາຍ, ຝົນຕົກລົງມາເທື່ອໜຶ່ງກໍຄືບວມຢູ່ເນາະ, ເຫຼືອງເບິດເລີຍ. ແລ້ວກະດິນກະເຈື່ອນລົງ ເພາະວ່າດິນຍັງບໍ່ທັນໄດ້ແຈບເນາະ. ນ້ຳຫາເຕັມໜອງພີ່ນ້ອງ, ແຖວຫ້ວຍແຖວຮ່ອງຫາມີເບິດຄູ່ໄຮ່ເນາະ, ແຕ່ວ່າຫຍັບຂຶ້ນໄປທາງເທິງ ໂອ້ ພີ່ນ້ອງ ນ້ຳຫັ້ນນະບໍ່ມີ, ແຫ້ງແລ້ງນະພີ່ນ້ອງເນາະ. ແຕ່ວ່າຢູ່ເທິງກະນ້ອຍນັກດອກພີ່ນ້ອງ, ແຕ່ລະປີອະ ຄັນຊິມີນ້ຳຫັ້ນນະ ບໍ່ມີອີ່ຫຼີເດີພີ່ນ້ອງເອີຍ. ນາໄຊຫະ ຜູ້ໃດມີນ້ຳມາແບ່ງມາໃຫ້ສາວໄທແດ່, ນາສາວໄທສະມາແຫ້ງກະດອກກະເດຍແທ້. ແບ່ງຄົນດຳນາມາດຳຊ່ອຍສາວໄທເພີ່ມແດ່ເນາະ. ຕອນນີ້ຫາດຳກັບບ່າວເທ່ສອງຄົນນັ້ນແຫຼະ ແລ້ວກະແມ່ສາວໄທນະພີ່ນ້ອງເນາະ ມາດຳຊ່ອຍກັນ. ຄອກງົວກະເລີ່ມອີ່ຫ້າງແລ້ວເນາະ, ດຽວເຮົາຈັ່ງດຳໄຮ່ດຳນາແລ້ວພຸ້ນແຫຼະ ເຮົາຈັ່ງຊິຫາໄມ້ມາແຊມມາຫຍັງເນາະ. ຍາມແລ້ງນີ້ກະຄື ຄັນແມ່ນງົວມາກະຄືຊົນເຂົ້າມາກິນເຟືອງເນາະ, ກະຄືຊິໝຸ່ນເບິດແລ້ວ. ນີ້ພີ່ນ້ອງ ແຖວນີ້ຍັງມີຢູ່ນິດໜຶ່ງ, ຫຍັບຂຶ້ນໄປເທິງອີກໜ້ອຍໜຶ່ງ ຫາບໍ່ມີເນາະ. ປ້າ ພີ່ນ້ອງ ເຮັດໄດ້ຍິນແຕ່ສຽງລົດໄຖເນາະ, ສຽງນົກ ສຽງງົວ ສຽງຄວາຍ. ໄປພີ່ນ້ອງ ປ້າ ໄປດຳນານຳກັນເນາະ. ເຊວສາວໄທຊິໄປດຳນາ ບໍ່ມີນ້ຳ ໃຫ້ພີ່ນ້ອງ FC ເບິ່ງຄືເກົ່າເນາະພີ່ນ້ອງເນາະ. ນາສາວໄທກະຫຍຸ້ງຍາກ ຍ້ອນວ່າບໍ່ມີນ້ຳນີ້ແຫຼະພີ່ນ້ອງ, ຈັກດູດນ້ຳກະຕາຍເນາະ, ທໍ່ດູດນ້ຳກະແຕກ. ເອົາເຂົ້າໄປພີ່ນ້ອງເອີຍ ມີແຕ່ແນວຄັກໆ. ອົດດຳໄປເນາະພີ່ນ້ອງ, ຍັງອີກເຄິ່ງໜຶ່ງກະແລ້ວ. ນາທົ່ງດຽວຫາດຳເກືອບເດືອນເນາະ, ບາງເທື່ອກະເກືອບເດືອນອີ່ຫຼີຫັ້ນແຫຼະເນາະ, ເພາະວ່າເຮົາກະບໍ່ໄດ້ດຳເປັນທິດລະເດ້, ເພາະວ່າບ່າວສຸກບ້ານນາເພິ່ນເອົາລົດໄຖເມືອບ້ານເພິ່ນ, ເຮົາບໍ່ມີລົດໄຖເນາະ, ກະເລີຍບໍ່ໄດ້ດຳ, ກະເລີຍພັກຜ່ອນກ່ອນ. ແລ້ວກະແມ່ສາວໄທກະຫຼົກກ້າຖ້າເນາະ. ຕອນນີ້ກະໄຖໄດ້ແລ້ວ, ດຳນາພໍດີເດ້ ສີ່ມື້. ຍາກນຳກ້າພີ່ນ້ອງ, ກ້າມັນເຖົ້າມັນແກ່ແລ້ວນະ, ກ້າມັນເຖົ້າມັນແກ່ແລ້ວ ມັນກະເລີຍຫຍາບ ຫຼົກຍາກ. ຫຼົກກ້ານະສອງມື້, ດຳນາກະສອງມື້ພີ່ນ້ອງ, ພໍດີເສັດເປັນອັນລຽບຮ້ອຍເນາະ. ນີ້ບ່າວເທ່ກຳລັງດຳນາຢູ່, ດຽວໄປຫາບ່າວເທ່ກັນນະພີ່ນ້ອງນະ. ປ້າ ສາວວ່າຂາດນ້ຳເນາະ, ດີແຕ່ຝົນຕົກຍິບໆລົງມາ ພໍບໍ່ໃຫ້ເຂົ້າສາວໄທເຫຼືອງເນາະ. ເລີ່ມຕິດແລ້ວເດີພີ່ນ້ອງເດີ ນີ້ຫະ ນີ້ຕິດແລ້ວເນາະ. ບໍ່ມີນ້ຳແບບຊີ້ ສ່ຽງຕໍ່ການມີຫຍ້າຫຼາຍ ເພາະວ່າຢູ່ນາສາວໄທກະຫຍ້າຫຼາຍ, ດິນຫຍ້າແບບຊີ້ແຫຼະ, ຫຍ້າແບບຊີ້ ຮາກຫຼາຍເນາະພີ່ນ້ອງ. ດຸດໝຸ່ນໄປ ພໍສາງອອກ ສາງອອກແລ້ວບາດນີ້ ຫຼົກກະບໍ່ເບິດຈັກເທື່ອ. ຫຍ້າອັນນີ້ຫາພີ່ນ້ອງເອີຍ. ໄປພີ່ນ້ອງ ປ້າໄປດຳນານຳກັນເນາະ. ໂອ້ຍ ຕົກລົງມານະແມ່ເທວະດາເອີຍ ຂ້ອຍຢາກໄດ້ນ້ຳນີ້ເນາະ ໃຫ້ມັນເຕັມໄຮ່ນານີ້ນາ. ບໍ່ເທສູ່ຂະໜາດເນາະ ກ້ານີ້ສຸກແລ້ວ ກ້ານີ້ ປື້ ພີ່ນ້ອງ ກ້າພຸ້ນ ຕັ້ງແຕ່ທິດກ່ອນພຸ້ນເນາະ ຕັ້ງແຕ່ຕອນຊ່ວງພັກດຳນາພຸ້ນ. ປ້າ ເຫຼືອງແທ້ເຫຼືອງວ່າ ຜູ້ກ້າສຸກແລ້ວພີ່ນ້ອງເອີຍ ເຮັດມັດມາຍອງມາແຍງເນາະ. ນີ້ພີ່ນ້ອງ ດຳນາ ມາດຳນາສັກລຸ້ງນຳກັນເດີເນາະ. ນາກະໄຮ່ບໍ່ໃຫຍ່ປານໃດດອກ ຫາກນານແລ້ວ ບໍ່ມີນ້ຳນະພີ່ນ້ອງ ຫຍ້າກະຄວາມມາຫຼາຍຢູ່ ສາງອອກກະບໍ່ເບິດຈັກເທື່ອ. ໄຖໄຮ່ທີສອງພີ່ນ້ອງ ແລ້ວແລ້ວ ໄຮ່ທຳອິດແລ້ວແຫຼະເນາະນີ້. ໄຮ່ທີສອງກະດຳ ບໍ່ມີນ້ຳຄືເກົ່າ ສັກດຸ່ງຄືເກົ່າເນາະພີ່ນ້ອງເນາະ. ບ່າວເທ່ກຳລັງໄຖ ພາກັນດຳໄປດຳມາ ເພາະວ່າດຳມ່ວນໂພດ ລືມໄຖນາເນາະ ໄຖໄຮ່ນ້ອຍພີ່ນ້ອງ. ບາດນີ້ດຳສອງເອື້ອຍນ້ອງເຮົາເນາະ. ປານໃດເດ້ ຝົນຊິຕົກເນາະພີ່ນ້ອງເອີຍ. ຝາກຝົນມາໃຫ້ສາວໄທນີ້ເດີ ສາວໄທຢາກໄດ້ນ້ຳແທ້ໆ. ນັ່ງຖ້າພີ່ນ້ອງ ເພື່ອບ່າວເທ່ເພິ່ນໄຖນາແລ້ວເນາະ ຢູ່ກັບເຖົ້າປຸ້ຍ. ປີໃດກະເພິ່ນກະມາລົງດຳນາຊ່ອຍຄູ່ປີ ຄູ່ປີນະພີ່ນ້ອງເນາະ. ເພາະວ່າເພິ່ນນະມັກມານອນຢູ່ບ່ອນໄຖນາ ມັນເຢັນພີ່ນ້ອງ ເພິ່ນມາຕະຫຼອດເລີຍ. ແລ້ວເພິ່ນກະຄູນໆ ແລ້ວກະດຸແຮງ ຫາຢູ່ຫາກິນນະພີ່ນ້ອງເນາະ. ແຕ່ວ່າຕອນນີ້ກະເພິ່ນກະອາຍຸຫຼາຍແດ່ ແລ້ວຮູ້ສຶກວ່າເພິ່ນນະຂີ້ຄ້ານເນາະ. ແມ່ນບໍ່ປຸ້ຍ? ປຸ້ຍລຸ້ຍ ໄປເບິ່ງ FC ພຸ້ນ. ດຳນາບໍ່ມີນ້ຳ ມັນກະແບບຊີ້ເນາະພີ່ນ້ອງເນາະ. ດຳມັນໄຮ່ໃດກະສັກດຸ່ງເອົາ ສັກດຸ່ງເອົາ ເພື່ອຊິແລ້ວໄຮ່ໜຶ່ງກະບໍ່ແມ່ນງ່າຍ. ເຮົາດຳກະຄ່ອນຂ້າງທີ່ຈະດຳຖີ່ແດ່ເນາະພີ່ນ້ອງ ເພາະວ່າເຜື່ອຕາຍເນາະ ກົກນີ້ຕາຍກະຍັງກົກນີ້ໄຄແດ່. ບໍ່ມີລົດຄູໂບຕ້າ ບໍ່ມີໄຮ່ນາໃຫຍ່ໆ ຄືອັນຢູ່ໄທ ມັນກະແບບຊີ້ແຫຼະພີ່ນ້ອງ. ດຳນາທາງຝັ່ງລາວ ຢູ່ນາບ້ານເຮົາ ລົມກະວອຍໆມາແບບນິດດຽວເນາະ ພໍເຢັນ. ແມ່ສາວໄທເພິ່ນກະຂຶ້ນໄປເຮັດກິນແລ້ວເນາະພີ່ນ້ອງ. ເພິ່ນໄປເຮັດກິນຖ້າ ເພິ່ນເຮັດກິນແລ້ວ ມັນດັງໄຟໜຶ້ງເຂົ້າແລ້ວ ເພິ່ນກະຊິລົງມາຊ່ອຍເນາະ. ຖ້າວ່າບໍ່ເບິດໂມງ ບໍ່ເບິດເວລາດຳນາເນາະພີ່ນ້ອງເນາະ. ແລ້ວໄຮ່ນັ້ນເຮົາກະຊິໄດ້ຂຶ້ນໄປກິນເຂົ້າຢູ່ນີ້ແຫຼະ. ມື້ໜຶ່ງດຳນາໄດ້ບໍ່ເກີນສາມຫຼືສີ່ໄຮ່ເນາະພີ່ນ້ອງເນາະ. ຫຼືວ່າຖ້າສົມມຸດວ່າຄົນ ຳໄດ້ມື້ລະສາມໄຮ່ເນາະພີ່ນ້ອງເນາະ ໄຮ່ນ້ອຍໄຮ່ໃຫຍ່ປົນກັນໄປແຕ່ລະມື້ແຫຼະ ເພາະວ່າເຮົາກະມາສວຍແດ່ ຈົນວ່າມື້ນີ້ນະ ສາວໄຊມາຫາ ເພື່ອຊິແລ້ວວຽກກະມາພໍດີ 9 ໂມງພີ່ນ້ອງ ເກືອບ 9 ໂມງພຸ້ນແຫຼະ ມາກະໄດ້. ແນວໃດກະຝາກພີ່ນ້ອງຕິດຕາມສາວໄຊນີ້ເດີເນາະ ບໍ່ວ່າສາວໄຊຊິໄປທາງໃດ ເຮັດວຽກອີ່ຫຍັງກະຊິພາພະຍາຍາມເນາະ ຖ່າຍຄລິບໃຫ້ພີ່ນ້ອງ FC ເບິ່ງນຳກັນເດີ. ຕອນນີ້ບ່າວເທ່ກະກຳລັງເລີ່ມຄາດແລ້ວເນາະພີ່ນ້ອງເນາະ ດຽວເຮົາກະຊິໄດ້ລົງດຳນາອີກແລ້ວ. ດອກໄມ້ນີ້ງາມໆ ພີ່ນ້ອງເບິ່ງ ທາງຝັ່ງໄທນີ້ເອີ້ນວ່າດອກຫຍັງກະຄອມເມັນບອກໃຫ້ສາວໄທແດ່ເດີ. ນີ້ກົກມັນເປັນແບບນີ້ເນາະ ແຕ່ກີ້ຫັ້ນຢູ່ຫົວໄຮ່ຫົວນາສາວໄທຫັ້ນຫຼາຍໆ ດອກອັນນີ້ຫະເນາະ ແຕ່ວ່າກົກທີ່ມັນເປັນກົກໃຫຍ່ໆ ແລ້ວກະເປັນດອກໃຫຍ່ໆ ດອກອັນດຽວກັນນີ້ແຫຼະເນາະ ແຕ່ວ່າເປັນກົກໃຫຍ່ກວ່ານີ້ ຫອມໆ ພີ່ນ້ອງ ແຕ່ວ່າກົກນ້ອຍນີ້ບໍ່ຫອມປານໃດເນາະ ທຳມະດາ. ເຂົາເອີ້ນວ່າດອກຫຍັງອັນນີ້ເນາະ ສາວໄທຢາກຮູ້ ຢາກຮູ້ ແຕ່ກະຖາມແມ່ສາວໄທ ແມ່ສາວໄທກະວ່າບໍ່ຮູ້ຄືກັນເນາະ ວ່າດອກອີ່ຫຍັງ ເຫັນມາຕັ້ງແຕ່ຍັງນ້ອຍໆເນາະ ຢູ່ຫົວໄຮ່ຫົວນາຫັ້ນແມ່ນຫຼາຍ ແຕ່ວ່າຄູ່ມື້ນີ້ຫັ້ນແມ່ນຢາກດັບແລ້ວເນາະພີ່ນ້ອງ. ແຖວນີ້ຫັ້ນເຂົາເລີ່ມເຮັດເປັນເຮືອນເປັນຊານ ເຮັດເປັນເດີ່ນລ້ຽງງົວເບິດແລ້ວເນາະ ມັນກະບໍ່ຫຼາຍປານໃດພີ່ນ້ອງ. ຢູ່ນາສາວໄທຫັ້ນ ຄັນແທໄຮ່ຄັນແທນາຂາດຫຼາຍບ່ອນຂະໜາດເລີຍພີ່ນ້ອງເອີຍ ພວກຂາດເລິກເອົາແທ້ເອົາວ່າເນາະ. ອັນນີ້ກໍຄືປ້ານມານີ້ແລ້ວ ດິນຊາຍພີ່ນ້ອງເອີຍ ຈົນວ່າເອົາກະສອບມາໃສ່ຂີ້ດິນ ແລ້ວກໍເຕັງໆໄວ້ເນາະ ຂາດລາມໄປຮອດຈົນເກືອບຮອດຖຽງເລີຍ ນ້ຳມາພິລຶກອີ່ຫຼີພີ່ນ້ອງເອີຍ. ຕອນນີ້ບ່າວເທ່ຂາດແລ້ວເນາະ ໄປ ໄປດຳນາກັນເດີພີ່ນ້ອງເດີເນາະ. ໃນທີ່ສຸດກໍແລ້ວແຫຼະພີ່ນ້ອງ ໄຮ່ນ້ອຍເນາະພີ່ນ້ອງເນາະ ໄຮ່ຕໍ່ໄປກໍບ່າວເທ່ກຳລັງໄຖເນາະພີ່ນ້ອງ ດຳໄດ້ຈັກເຄິ່ງໜຶ່ງຈັ່ງຊິຂຶ້ນໄປກິນເຂົ້າ. ຕອນນີ້ກໍເວລາ 12 ໂມງປາຍເນາະ 1 ໂມງເຮົາຈັ່ງຊິຂຶ້ນພີ່ນ້ອງເອີຍເນາະ ແຕ່ກໍບໍ່ຮູ້ຊິແລ້ວຫຼືບໍ່ເນາະ ໄຮ່ຕໍ່ໄປ. ເປັນຈັ່ງໃດພີ່ນ້ອງ ການດຳນາຢູ່ທາງຝັ່ງລາວ ຢູ່ນາສາວໄທພີ່ນ້ອງ ຍາກບໍ່ເນາະ? ຖ້າພີ່ນ້ອງ FC ເບິ່ງນະ ມັນຍາກບໍ່ ຫຼືວ່າມັນງ່າຍເນາະ? ກະຄອມເມັນບອກໃຫ້ສາວໄທແດ່ເດີ. ຕອນນີ້ກຳລັງໄຖໄຮ່ຕໍ່ໄປ ຊິດຳໄດ້ຈະປະມານເຄິ່ງໜຶ່ງ 1 ໂມງຈັ່ງຊິຂຶ້ນໄປກິນເຂົ້າເນາະພີ່ນ້ອງ ເພາະວ່າເຮົາກະລົງມາສວຍແລ້ວ 8-9 ໂມງເຮົາຈັ່ງໄດ້ລົງມາດຳນາໄຮ່ນີ້ ກັບນ້ອງເທ່ກະໄຖນາກະໄວເດີພີ່ນ້ອງເດີ ໄວອີ່ຫຼີໃດ ເຮັດຕຸກໆໆໆໆ ບຶດດຽວໜຶ່ງເນາະ. ຜູ້ເພິ່ນເປັນພີ່ນ້ອງເອີຍ ຄືສາວໄທເພິ່ນບໍ່ເປັນ ເພິ່ນວ່າເນາະ ເຮົາເປັນແຕ່ດຳເນາະ ເຮົາບໍ່ເປັນໄຖພີ່ນ້ອງເອີຍ. ຫຍັບກ້ອງໄປອີກໜ້ອຍໜຶ່ງ. ພີ່ນ້ອງເປັນແນວໃດກະຄອມເມັນບອກສາວໄທແດ່ເດີ ຜູ້ໃດຢາກມາດຳນາສາວໄທກະຮີບຕິດຕໍ່ມານະພີ່ນ້ອງເນາະ. ກະບໍ່ໄດ້ໃຫ້ດຳລ້າໆດອກພີ່ນ້ອງ ມາກະມີຂອງຝາກຂອງຕ້ອນເນາະ ຕົ້ມໄກ່ສູ່ກິນພີ່ນ້ອງເອີຍ. ບໍ່ມີຄົນມາດຳນາຊ່ອຍສາວໄທ ແມ່ສາວໄທກະບໍ່ໄດ້ຕົ້ມດອກໄກ່ນະ ມີແຕ່ວ່າໄປກິນຕຳບັກຫຸ່ງເນາະ ແລ້ວກະປີ້ງຊີ້ນທຳມະດາກິນນັ້ນແຫຼະເນາະ ຂົ້ວດາດບໍ ຕຳບັກຫຸ່ງ ຕຳຊົ່ວ ກິນອາຫານບ້ານເຮົາ ໂດຍສະເພາະແກງໜໍ່ໄມ້ນີ້ກິນເກືອບຄູ່ມື້ເນາະ ຫຍັງນະ ເກືອບຄູ່ງານເລີຍ. ຄັນວ່າມີຄົນມາດຳຊ່ອຍນີ້ກະຊິໄດ້ຕົ້ມໄກ່ສູ່ກິນແຫຼະເນາະ. ຄຸຍລຸຍ ໄປໃສກໍໄປນຳຕະຫຼອດ. ຫຼໍ່ບໍ່? ເຫັນບໍ່ຕົວເອງ? ຕາດີຢູ່ບໍ່? ເພິ່ນຢາກເຖົ້າແລ້ວເດ້ເນາະ ເພິ່ນຢາກເຖົ້າແລ້ວເດ້ ເພິ່ນບໍ່ເຫັນຫຸງເດ້ ແຕ່ກໍຍັງດຸຄືເກົ່າ ພີ່ນ້ອງ ກໍຍັງເຈົ້າຊູ້ຄືເກົ່າ. ໄປຫາຜູ້ສາວຫັ້ນ ຈົນວ່າບາງເທື່ອ 3-4 ມື້ມາຖຽງ. ນີ້ ລົງໄປດຳນາ ອັນນີ້ຫາບໍ່ໄດ້ວຽກໄດ້ງານ ໄປຖົມຮູລຸງຈົນເບິດ. ດຳນາກໍໄປຂຸດໄປຄຸ້ຍ ກົກເຂົ້າເສຍຫາຍ. ໄປໃສກະນຳກົກຕຸກໆໆ ເບິ່ງແຂ້ວຫະ ແອະ ອະ ອະ ອີ ແຂ້ວຍັງຢູ່ເນາະ. ຄູນອີ່ຫຼີເດີໂຕນີ້ເດີນະ ແຕ່ກະຂີ້ຄ້ານຫາກິນແລ້ວ ແມ່ນບໍ່? ນອນແລ້ວເດ້ບັດນີ້ ນອນແລ້ວ. ພີ່ນ້ອງ ສຳລັບຄລິບນີ້ກະສາວໄທກະຊິໄດ້ພໍສ່ຳນີ້ກ່ອນເດີພີ່ນ້ອງ ຊິໄດ້ຈາກລາພີ່ນ້ອງໄປອີກແລ້ວພີ່ນ້ອງເນາະ. ຊິລົງໄປດຳນາສາກ່ອນເດີ ຈັກໜ້ອຍຈັ່ງວ່າຊິໄປຖ່າຍຄລິບອີກຄລິບໜຶ່ງເນາະ ແຕ່ກະເປັນຖ່າຍຄລິບຫຍັງກະຖ້າຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ມື້ວານມື້ຊືນນີ້ສາວໄທບໍ່ໄດ້ຢູ່ນາຊ້ຳເນາະ ປຸກລຸກເຂົ້າມາຫຼົກກ້າພີ່ນ້ອງ. ສາວໄທໄປບ້ານນາຈານ ໄປຊ່ອຍອ້າຍສາວໄທດຳນາ ສາວປຸກລຸກມາຫຼົກກ້າ ດຳນາຊ່ອຍນຳເນາະ. ແຕ່ກະເຮົາມາບໍ່ທັນ ເຮົາກໍເລີຍບໍ່ໄດ້ຖ່າຍນ້ອງປຸກລຸກໃຫ້ພີ່ນ້ອງ FC ເບິ່ງ. ແນວໃດກໍມື້ໜ້ານ້ອງມາ ສາວໄທຊິສຳພາດນ້ອງ ແລ້ວກໍຖ່າຍໃຫ້ພີ່ນ້ອງ FC ເບິ່ງເດີເນາະ. ບາງເທື່ອມີຄົນຄິດຮອດຄິດເຖິງ ກໍມີບາງຄົນຢູ່ເນາະ ຖາມຫານ້ອງປຸກລຸກ ແຕ່ວ່ານ້ອງປຸກລຸກກໍປ່ຽນເຟສໄປເລື້ອຍໆ ຫຼືວ່າ ເອີ ຈັກຊິວ່າຈັ່ງໃດເນາະ ຜູ້ສາວພີ່ນ້ອງເອີຍ. ຜູ້ສາວນ້ອຍເຮັດໄດ້ຊະ ເພິ່ນກໍປ່ຽນຮູບໂປຣໄຟລ໌ເພິ່ນໄປຫັ້ນແຫຼະ. ສຳລັບຄລິບນີ້ສາວໄທກໍຊິພໍສ່ຳນີ້ກ່ອນເດີ ມື້ໜ້າມາພົບກັນໃໝ່ໃນຄລິບໜ້າ. ແຕ່ກໍຢ່າລືມກົດໄລ ກົດແຊ ກົດ Subscribe ແລ້ວກໍຢ່າຂ້າມໂຄສະນາເນາະ ເພື່ອສ້າງລາຍໄດ້ໃຫ້ສາວໄທພີ່ນ້ອງ. ສາວໄທຊິໂຮມເກັບໄວ້ເນາະ ໄວ້ຊື້ປູນ. ຕະຫຼົກໄປເນາະ. ມື້ໜ້າຈັ່ງຊິໄປຫຼິ້ນກັບພີ່ສາລົມກັບເອື້ອຍນິດໜ້ອຍດຳນາແລ້ວກ່ອນເດີ. ຜູ້ໃດເບິ່ງຄລິບນີ້ກໍຂອບຄຸນຫຼາຍໆນະພີ່ນ້ອງ. ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ ສະບາຍດີ.